ພີ່ນ້ອງເຄີຍເຫັນບໍ່ເນາະ? ຄລິບນີ້ບ່າວໄຊເຫັນ ໂອ້ ຢູ່ໃນໂລກໂຊຊຽວເນາະ ຫຼັງແຮງວ່າຊັ້ນຊະ. ບ່າວໄຊຊິມານຳສະເໜີເນາະພີ່ນ້ອງເນາະ ຄົນຕໍ່ສູ້ກັບງູ ບໍ່ຮູ້ວ່າເປັນງູອີ່ຫຍັງພີ່ນ້ອງເອີຍ ເບິ່ງນຳກັນ. ບໍ່ຮູ້ວ່າເປັນງູອີ່ຫຍັງ ບ່າວໄຊ ຕາມທີ່ວ່າບ່າວໄຊເບິ່ງ ງູກໍສູ້ກັບຄົນວ່າຊັ້ນຊະ ຄົນກໍສູ້ກັບງູ ບໍ່ຮູ້ວ່າໃຜຊິເປັນໃຜເນາະພີ່ນ້ອງເນາະ. ເພິ່ນກໍປະກອບໃສ່ກັບຄລິບພາກມວຍແຮງຄັກເຂົ້າໄປອີກເນາະ ເພາະວ່າຄົນເຕະງູ ງູກໍລັ່ນເຂົ້າມາໃສ່ ຍົກຫົວເຂົ້າມາໃສ່ ຄືຊິສັບຊິກັດນີ້ນະ. ແຕ່ວ່າສຳລັບບ່າວໄຊເຫັນແນ່ນອນ ກໍເປັນຕາຢ້ານ ຖ້າວ່າເປັນງູພິດນີ້ ບ່າວໄຊວ່າເປັນຕາຢ້ານແຮງວ່າຊັ້ນຊະ. ແຕ່ວ່າຄັນວ່າມັນບໍ່ເປັນງູພິດກໍບໍ່ເປັນຫຍັງເນາະ ກໍໂອເຄຢູ່. ແຕ່ຄັນມັນເປັນງູພິດນີ້ເປັນຕາຢ້ານແຮງພີ່ນ້ອງເອີຍ. ເພິ່ນຕໍ່ສູ້ກັນເນາະ ຕໍ່ສູ້ກັບໄປກັບມາຢູ່ເນາະພີ່ນ້ອງເນາະ. ເຂົາເອົາໃສ່ຄລິບ ເຂົາເອົາລົງຄລິບໃຫ້ເບິ່ງພີ່ນ້ອງ. ມາເບິ່ງຄລິບນຳກັນເດີພີ່ນ້ອງ ວ່າເປັນຈັ່ງໃດເນາະ. ເອີ້ນວ່າຄົນຕໍ່ສູ້ກັບງູ ພີ່ນ້ອງບາງຄົນອາດຊິເຄີຍເຫັນແລ້ວເນາະ ຢູ່ໃນຄລິບ ເພາະວ່າມັນເປັນຄລິບທີ່ວ່າຫຼັງເນາະພີ່ນ້ອງ. ບ່າວໄຊໃຫ້ພີ່ນ້ອງ FC ເຮົາໄດ້ເບິ່ງເນາະພີ່ນ້ອງເນາະ ມານຳສະເໜີໃຫ້ພີ່ນ້ອງຢູ່ໃນຢູທູບເຮົາໄດ້ເຫັນ ມາເບິ່ງນຳກັນພີ່ນ້ອງ. อย่ายื่นขาให้เขาเตะนะครับ ขาซ้ายครับ ขาซ้าย มาแล้วครับ เฮ้ย มาสู้กัน เอ้ย มาสู้กัน เอ้ย มาสู้กัน โอ้ มาสู้กัน ก้มหน้าเลยครับ โอ้ แต่โจมตีก้มหน้าเลย มา มา บังให้อยู่ หนึ่งนาเล็ก อย่าให้เขาเตะกินเปล่าครับ ลูกเจาะยาง เข้ามา เข้ามา โอ้โห ดูครับ เข้ามา ท้าดวลช่วงหน้าอย่างนี้ มาเลย ใครอยู่ ຟົງເລີຍ. ເຫັນບໍ່ພີ່ນ້ອງ ທີ່ວ່າບ່າວໄຊເອົາລົງໃຫ້ເບິ່ງເນາະ. ໂອ້ ຄົນເຕະເນາະ ຂໍອະນຸຍາດເນາະ ເອົາຕີນເຕະພີ່ນ້ອງ ງູກໍແລ່ນມາໃສ່ ຊິມາສູ້ກັນ ມາກັດຫັ້ນນະ. ເຕະໄປກໍແລ່ນມາໃສ່ ເຕະໄປກໍລອຍມາໃສ່ ດູມາໃສ່ ນີ້ນະ. ຄົນກໍສູ້ຈັ່ງຊີ້ ເຕະໄປເຕະມາ ງູຊິແລ່ນໜີ ຄົນກໍຈັບດຶງເນາະ. ບ່າວໄຊວ່າຄັນເປັນງູພິດນີ້ອັນຕະລາຍເນາະ. ແຕ່ວ່າພີ່ນ້ອງຄິດວ່າມັນເປັນງູອີ່ຫຍັງ ທີ່ວ່າບ່າວໄຊເອົາລົງໃຫ້ເບິ່ງເນາະ. ເອົາລົງໃຫ້ພີ່ນ້ອງເຮົາໄດ້ເບິ່ງນີ້ ພີ່ນ້ອງວ່າແມ່ນງູຫຍັງ ພິມຄອມເມັນໄດ້ເດີ. ແຕ່ວ່າບ່າວໄຊບໍ່ຮູ້ວ່າແມ່ນງູຫຍັງນີ້ນະ. ຄັນວ່າງູເຫົ່າຄືບໍ່ ກະຈອກມັນບໍ່ເປັນແບບນີ້ເນາະ ຫຼືວ່າເປັນງູສິງບໍ່ພີ່ນ້ອງ? ບໍ່ງູສິງກໍແມ່ນງູແນວອື່ນເນາະ ທີ່ວ່າ ແຕ່ວ່າເພິ່ນນີ້ຖືວ່າເພາະອັນນີ້ລາວກໍໃຈກ້າອີ່ຫຼີເດ້ພີ່ນ້ອງ. ລາວກໍສູ້ກັບງູວ່າຊັ້ນຊະ ສູ້ຄັກຂະໜາດ. ເຕະກັນໄປເຕະກັນມາ ເຕະຈົນຟົງ ສຸດທ້າຍພໍດີງູແລ່ນ ງູລອຍໜີວ່າຊັ້ນຊະ. ງູລອຍໜີ ງູເດືອຍໜີເນາະພີ່ນ້ອງເນາະ ເພາະວ່າງູມັນບໍ່ມີຂາ ແລ່ນບໍ່ໄດ້ ມີແຕ່ເດືອຍໜີ ເດືອຍໜີໄປ. ແຕ່ວ່າມັນກະບໍ່ປອດໄພ ຖ້າວ່າເປັນງູພິດເນາະພີ່ນ້ອງ ເພາະວ່າເຮົາຢ້ານມັນສົກມັນກັດເຮົາ ຖ້າມັນກັດເຮົາແລ້ວມັນກໍຊິເປັນອັນຕະລາຍວ່າຊັ້ນຊະ ອັນຕະລາຍ. ຖ້າເປັນງູເຫົ່າ ຫຼືວ່າງູມີພິດຕ່າງໆເນາະ ບໍ່ແນະນຳໃຫ້ເຮັດແບບນີ້ເນາະ. ຖືວ່າລາວກໍເປັນຄົນທີ່ວ່າຊ່ຽວຊານ ແລ້ວກໍເກັ່ງກ່ຽວກັບງູຫັ້ນແຫຼະ ລາວຈຶ່ງກ້າເຮັດແບບນີ້ເນາະພີ່ນ້ອງເນາະ. ອັນນີ້ຄືຄລິບເນາະ ທີ່ວ່າບ່າວໄຊເອົາມາໃຫ້ເບິ່ງເດີພີ່ນ້ອງເດີ ໃນມື້ນີ້ເນາະ. ທີ່ວ່າມີຄລິບແປກໆ ບ່າວໄຊກໍຊິເອົາມາລົງໃຫ້ເບິ່ງ. ພີ່ນ້ອງມັກເບິ່ງຢູ່ບໍ່ຄລິບແບບນີ້? ຖ້າວ່າພີ່ນ້ອງມັກເບິ່ງເນາະ ບ່າວໄຊກໍຊິເອົາລົງ ເຫັນຄລິບແປກໆ ບ່າວໄຊກໍຊິມາເວົ້າລົງໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຮັບຊົມນຳກັນເນາະ ໃນຊ່ອງຢູທູບບ່າວໄຊ ເພື່ອວ່າຄາຍຄຽດເນາະ ເບິ່ງໄປນຳເນາະພີ່ນ້ອງເນາະ. ສິ່ງແປກໆກໍເກີດຂຶ້ນໄດ້ຫຼາຍວ່າຊັ້ນຊະ. ພີ່ນ້ອງທີ່ວ່າເບິ່ງແລ້ວກໍຝາກຄອມເມັນໄດ້ວ່າຄວາມຮູ້ສຶກເປັນຈັ່ງໃດເນາະ. ເປັນຕາຢ້ານຢູ່ບໍ່? ແລ້ວກໍບອກບ່າວໄຊແດ່ວ່າແມ່ນງູອີ່ຫຍັງເນາະພີ່ນ້ອງເນາະ. ບ່າວໄຊກໍບໍ່ເຄີຍຮູ້ຈັກເທື່ອເນາະ ບໍ່ເຄີຍເຫັນວ່າງູຊິເກັ່ງແບບນີ້ຫັ້ນນະ. ຕໍ່ສູ້ກັບຄົນວ່າຊັ້ນຊະ ບໍ່ຢ້ານຄົນເລີຍເນາະ. ແຕ່ວ່າເຮົາກໍລະມັດລະວັງ ຖ້າເປັນງູພິດມັນຊິເປັນອັນຕະລາຍ ບໍ່ໃຫ້ລູກຫຼານເຮົາໄປລຽນແບບວ່າຊັ້ນຊະ ບໍ່ໃຫ້ໄປເຮັດແບບຢ່າງແບບນັ້ນ. ຖືວ່າພໍ່ໃຫຍ່ນີ້ລາວກໍຊິເກັ່ງເນາະ ກ່ຽວກັບງູວ່າຊັ້ນຊະ ລາວບໍ່ຢ້ານງູ ຫຼືວ່າລາວຊິຮູ້ວ່າງູນີ້ເປັນງູທີ່ວ່າບໍ່ມີພິດບໍ່ ລາວຈຶ່ງກ້າເຮັດແບບນີ້. ແຕ່ວ່າບໍ່ໃຫ້ເຮັດ ບໍ່ໃຫ້ລູກຫຼານເຮົາໄປລຽນແບບ ເພາະວ່າລູກຫຼານເຮົາຄັນໄປເຫັນງູເຫົ່າຈັ່ງຊີ້ ເຫັນເຂົາເຕະຢູ່ໃນຄລິບ ຊິໄປເຮັດບໍ່ໄດ້ພີ່ນ້ອງເນາະ ມັນຊິເປັນອັນຕະລາຍເນາະພີ່ນ້ອງເນາະ. ບ່າວໄຊກໍເອົາມານຳສະເໜີໃຫ້ເຮົາເບິ່ງນຳກັນເນາະພີ່ນ້ອງເນາະ ເພື່ອວ່າເປັນແນວທາງໃນການເບິ່ງຂ່າວວ່າຊັ້ນຊະເນາະ. ໃຫ້ມີສະຕິໃນການເສບຂ່າວເດີພີ່ນ້ອງເດີ ເພາະວ່າຢ້ານມັນເປັນອັນຕະລາຍເນາະ. ບ່າວໄຊຄັນວ່າເວົ້າຜິດພາດໄປກໍຂໍໂທດຂໍອະໄພ ຂອບໃຈ FC ຫຼາຍໆເນາະ ທີ່ວ່າເຂົ້າມາຮັບຊົມຄລິບນີ້. ບ່າວໄຊຂອບໃຈຫຼາຍໆເດີພີ່ນ້ອງເດີ.